ສານງາຂ້ອງ. ເຮົາເອົາຕອກມາວາງໄຂວ້ກັນແບບນີ້ເນາະ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ວາງໄຂວ້ກັນໄປແບບນີ້ ຫ້າເສັ້ນ. ເສັ້ນທີຫົກ ເຮົາກໍເອົາມາສອດຂັດແບບນີ້ ເສັ້ນທີຫົກ ມາສອດຂັດແບບນີ້. ເສັ້ນທີເຈັດ ກໍເອົາມາສອດຂັດໂຕຖັດໄປ ເສັ້ນທີແປດ ກໍຂັດໂຕຖັດໄປ ເສັ້ນທີເກົ້າ ຂັດໂຕຖັດໄປ. ໝາຍຄວາມວ່າຂັດໂຕຖັດໄປເລື້ອຍໆເນາະ ຫຼາຍໆເສັ້ນ. ກໍເຮົາຈະໃຊ້ເສັ້ນຕອກນີ້ປະມານ 30 ປາຍເນາະ ປະມານ 35 36 ເສັ້ນ ຫົວຂ້ອງຂະໜາດກາງ. ຄັນວ່າຂ້ອງເຮົາໃຫຍ່ກວ່ານີ້ ເຮົາກໍເອົາຕື່ມກວ່ານີ້ ຖ້າວ່າຂ້ອງນ້ອຍ ເຮົາກໍເອົາຈັກ 30 ເສັ້ນເນາະ 28 30 ເສັ້ນນີ້ກໍໄດ້. ເຮົາກໍເບິ່ງຕົວຈິງຂອງປາກຂ້ອງທີ່ເຮົາຈະສານງາໃສ່ນັ້ນ. ເຮົາສອດຂັດໄປແບບນີ້. ໃນເມື່ອເສັ້ນຕອກໃກ້ຈະຈຸກັນແລ້ວ ເຮົາຕ້ອງສອດຕອກທາງນີ້ລົງລຸ່ມເນາະ ສອດເຂົ້າໄປທາງລຸ່ມແບບນີ້. ເຮົາຊິເອົາຂຶ້ນເທິງເລີຍ ແລ້ວຈັ່ງຈັບລົງລຸ່ມບາດດຽວກໍໄດ້ຄືກັນ. ແຕ່ແບບນີ້ໃນມາຂ້ອຍເຮັດສອດລົງລຸ່ມແບບນີ້ ເພື່ອມັນງ່າຍເວລາຈອດກັນ. ຖ້າເຮົາສານເປັນແລ້ວ ເຮັດແນວໃດກໍຈອດໄດ້ເນາະ ງ່າຍຄືກັນ. ຖ້າເຮົາເລີ່ມສານ ເຮົາກໍຕ້ອງເຮັດແນວນີ້ ມັນຊິສະບາຍກວ່າ. ສອດເຂົ້າແບບນີ້ ສອດເຂົ້າແບບນີ້ ແລ້ວກໍສອດລົງລຸ່ມ. ພະຍາຍາມບໍ່ໃຫ້ລືມເນາະ ຂັດກັນ ຂັດຕໍ່ໆກັນໄປ ບໍ່ໃຫ້ລືມສອດ ຫຼືວ່າສອດຊ້ຳ ຊິບໍ່ໄດ້ເນາະ. ເຮົາຕ້ອງຈັດແປງເນາະ. ນີ້ເຮົາຊິສອດໂຕນີ້ກໍໄດ້ເນາະ ເຮົາບໍ່ຢາກເອົາລົງລຸ່ມ ເຮົາມາສອດຂັດທາງເທິງ ສອດສົ້ນໃດກໍໄດ້ໝົດ. ສົ້ນທີ່ເຮົາສອດມາເມື່ອກີ້ນີ້ ຫຼືວ່າເອົາສົ້ນເດີມມັນນີ້ກໍໄດ້ຄືກັນ. ສອດເຂົ້າໄປແບບນີ້. ເມື່ອມັນພໍປະມານນີ້ ເຮົາກໍຈອດກັນບາດນີ້. ມັນຈະເປັນຫວ່າງໃຜຫວ່າງມັນຢູ່ພີ່ນ້ອງ. ຫວ່າງທີ່ບໍ່ທັນໄດ້ຈອດນັ້ນ ເຮົາກໍເບິ່ງຫວ່າງທີ່ບໍ່ທັນຈອດນັ້ນ ເຮົາກໍເອົາລົງໄປຈອດກັນ. ເສັ້ນທີໜຶ່ງຂັດເຂົ້າໄປ, ເສັ້ນທີສອງຂັດເຂົ້າໄປ, ເສັ້ນທີສາມ, ເສັ້ນທີສີ່, ເສັ້ນທີຫ້າຂັດເຂົ້າໄປ. ນີ້ຫຼັງຈາກແລ້ວແລ້ວຄົບແລ້ວ ເຮົາກໍມາຍູ້ວົງມົນນັ້ນເຂົ້າຫາກັນເນາະ. ໝາຍຄວາມວ່າຈັບຍູ້ກົດເຂົ້າຫາກັນ, ຍູ້ເຂົ້າຫາກັນແບບນີ້ ໃຫ້ມັນເປັນວົງມົນງາມ, ໃຫ້ມັນແໜ້ນທຸກບ່ອນເນາະ. ຈາກນີ້ເຮົາກໍມາດຶງສົ້ນຕອກ. ສົ້ນຕອກມັນຈະມີສົ້ນສັ້ນສົ້ນຍາວເນາະ, ເຮົາມາດຶງໃຫ້ມັນຍາວສະເໝີກັນ. ບ່ອນໃດສັ້ນບ່ອນໃດຍາວ ເຮົາຕ້ອງດຶງເນາະ, ສົ້ນທີ່ສັ້ນຫັ້ນດຶງອອກມາອີກ ໃຫ້ມັນຍາວສະເໝີກັນ, ໃຫ້ມັນທໍ່ກັນໝົດແຕ່ລະເສັ້ນຢູ່ໃນວົງມົນນະ, ດຶງໃຫ້ມັນທໍ່ກັນ. ການສານງາຂ້ອງແບບນີ້ນີ້ ຕອກເຮົາສັ້ນເຮົາກໍສານໄດ້ເນາະ. ຄັນສານແບບອຽດງໍຫັ້ນຕ້ອງຕອກຍາວກວ່ານີ້ໜ້ອຍໜຶ່ງ ງາອຽດງໍຫັ້ນເນາະ. ອັນນີ້ເຮົາຕອກເຮົາສັ້ນເຮົາກໍສານສ່ຳນີ້ກໍໄດ້ເນາະ. ອັນນີ້ແມ່ນບ່ວງ ຫຼືວ່າວົງມົນ ເຮົາເອົາໄປໃສ່ປາກຂ້ອງພໍດີມັນຫຼົມ. ໃສ່ປາກຂ້ອງພໍດີມັນຫຼົມ ແລ້ວເຮົາກໍເອົາມາທາບເບິ່ງ, ເອົາມາທາບເບິ່ງ. ກ່ອນເຮົາຈະສອດ ຕອກນີ້ ເປົ່າບ່ວງນີ້ ເຮົາຕ້ອງໃສ່ນ້ຳກ່ອນພີ່ນ້ອງ ໃສ່ນ້ຳໃຫ້ເສັ້ນຕອກມັນອ່ອນ. ເຮົາຕ້ອງເອົາເຂົ້າເປັນຄູ່ເນາະ ມັນຈະຢູ່ເປັນຄູ່ໃຜຄູ່ມັນເນາະ. ເຮົາຊິເລີ່ມຕົ້ນຄູ່ໃດບ່ອນໃດກ່ອນກໍໄດ້ ເປັນຄູ່ເຂົ້າແບບນີ້ເນາະ ເຂົ້າແບບນີ້. ຫຼັງຈາກນີ້ເຮົາກໍເຮັດອີກຝັ່ງໜຶ່ງ ແຕ່ວ່າເຮົາຕ້ອງໄດ້ນັບຄູ່ຕອກມັນມານຳ ເພື່ອບໍ່ໃຫ້ມັນຫຼົງຄູ່ກັນ. ຖ້າເຮົາບໍ່ນັບ ເວລາເຮົາສອດໄປໃກ້ຈະແລ້ວແລ້ວ ມັນຕ້ອງມີເສັ້ນຂີກເສັ້ນເຫຼືອ ບໍ່ໃຫ້ມັນເຫຼືອເສັ້ນດຽວ ຕ້ອງມັນເຫຼືອເປັນຄູ່ ໃຫ້ມັນເຫຼືອເປັນຄູ່. ແຕ່ລະເທື່ອສອດນີ້ເຮົາຕ້ອງນັບເບິ່ງເນາະ. ຖ້າເຮົາສອດໄດ້ຫຼາຍໆແລ້ວ ເຮົາກໍບໍ່ນັບກໍໄດ້ເນາະ. ເຮົາສອດໄດ້ຫຼາຍແລ້ວເຮົາກໍເບິ່ງງ່າຍ ເຮົາເບິ່ງອອກ. ນີ້ຕອນນີ້ນີ້ເຮົາຕ້ອງໄດ້ນັບຊະກ່ອນ. ເຮົາຕ້ອງເຮັດເປັນສີ່ດ້ານສີ່ຂ້າງ ຫຼືວ່າເຮັດອ້ອມໆໄປຫຼາຍໆບ່ອນ ເພື່ອດຶງວົງມົນນັ້ນໃຫ້ມັນສະເໝີກັນ. ເຮັດວົງມົນນັ້ນ ກົງງາຂ້ອງນັ້ນກັບວົງມົນຂອງເສັ້ນສານເຮົານີ້ ໃຫ້ມັນກວມເອົາແຕ່ລະຂ້າງ ໃຫ້ມັນມີຄວາມກວ້າງຄວາມຖີ່ສະເໝີກັນ. ເຮົາຕ້ອງສອດຂ້າງນັ້ນສອດຂ້າງນີ້ ເຮົາບໍ່ຟ້າວເອົາລຳດັບ ເຮົາສອດຂ້າງນັ້ນຂ້າງນີ້ໄດ້ຫຼາຍໆບ່ອນແລ້ວ ເຮົາຈຶ່ງຄ່ອຍເອົາຕາມລຳດັບໄປກໍໄດ້. ຖ້າມັນສອດຍາກ ເຮົາກໍໃຊ້ໄຂຄວງ ຫຼືວ່າໃຊ້ໄມ້ມາແທງກ່ອນເນາະ ມາແທງນຳທາງກ່ອນ ແລ້ວເຮົາຈຶ່ງຄ່ອຍສອດກໍໄດ້. ງາຂ້ອງແບບນີ້ມັນຈະໄຂງ່າຍເນາະ ອັດງ່າຍໄຂງ່າຍ ມັນມີບ່ອນຈັບ. ເຮັດງາຂ້ອງແບບນີ້ກໍເຮັດງ່າຍເນາະ ສະດວກ. ເຮົາເບິ່ງເທື່ອດຽວກໍເຮັດເປັນເລີຍເນາະ. ຜູ້ໃດສານຊຸມໄກ່ເປັນນະ ໄປຫົວຊຸມໄກ່ ລັກສະນະຄືກັນກັບເຮົາສານຊຸມໄກ່ ຕອນເຮົາເລີ່ມຕົ້ນເຮັດວົງມົນທຳອິດນະ. ນີ້ສອດເຂົ້າໄປແບບນີ້ ສອດເຂົ້າໄປເປັນຄູ່ເປັນຄູ່ເຂົ້າໄປແບບນີ້ ສອດເຂົ້າໄປຈົນໝົດແຕ່ລະຄູ່. ແຕ່ລະຄູ່ນັ້ນແມ່ນສອດລົງຮູດຽວກັນ ຕອກສອງເສັ້ນນັ້ນສອດລົງຮູດຽວກັນ. ມັນຈະມີຊ່ອງວ່າງຢູ່ເນາະ ມັນຈະມີຊ່ອງວ່າງຂອງຄູ່ໃຜຄູ່ມັນ ມັນຈະບໍ່ໄປປົນກັບຄູ່ອື່ນ ມັນຈະເປັນຊ່ອງວ່າງຂອງໃຜຂອງມັນຢູ່ ກໍບໍ່ຕ້ອງຢ້ານຫຼົງເນາະ. ເຮົານັບໄວ້ແລ້ວ ແຕ່ຕອນເຮົາສອດຄັ້ງແລກ ເຮົາກໍນັບເປັນຄູ່ໄປແລ້ວ. ມັນຍັງໜ້ອຍປະມານນີ້ ເຮົາກໍບໍ່ຕ້ອງນັບອີກ ເຮົາເບິ່ງກໍຮູ້ເລີຍ ເຮົາກໍສອດລົງໄປເລີຍ ຄູ່ໃຜຄູ່ມັນລົງໄປເລີຍ. ສອດແລ້ວກໍດຶງໃຫ້ມັນແໜ້ນ ແຕ່ວ່າຕອກມັນກໍຕ້ອງໜຽວພີ່ນ້ອງ ໃສ່ນ້ຳ ເອົານ້ຳມາພົມ ເອົານ້ຳມາສີດໃສ່ ເພື່ອບໍ່ໃຫ້ຕອກນັ້ນມັນຫັກ. ສອດເຂົ້າໄປແບບນີ້ພີ່ນ້ອງ. ນີ້ຄູ່ສຸດທ້າຍແລ້ວ. ຫຼັງຈາກສອດໄດ້ແລ້ວ ເຮົາກໍມາຈັດແປງຕື່ມ ມາກົດຫົວເສັ້ນຕອກທີ່ເຮົາສອດນັ້ນ ກົດລົງແຕ່ລະເສັ້ນ ໃຫ້ມັນຈຳກັນ ໃຫ້ມັນລຽບ. ອັນນີ້ເຫັນວ່າຫົວມັນຍັງໂຜ່ຢູ່ ມັນຍັງສູງຢູ່ ເຮົາຕ້ອງກົດລົງ ກົດລົງໃຫ້ມັນຈຳກັນ ໃຫ້ມັນລຽບ ແລ້ວເຮົາກໍມາດຶງ ດຶງ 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 ໄປລອບນີ້. ຫຼັງຈາກນີ້ເຮົາກໍໄດ້ເຊືອກນ້ອຍມາແບບນີ້ເນາະ ເຊືອກເສັ້ນຟາງແຂງ ເສັ້ນພລາສຕິກມັນກໍໄດ້ເນາະ. ມີເຊືອກ ມີເສັ້ນຫວາຍແຮ່ງດີເນາະ ມີເສັ້ນຫວາຍແຮ່ງຄັກເລີຍ. ນີ້ເຮົາມາໄພສອງເສັ້ນ ສອງເສັ້ນໄພກ່ຽວກອດໄປແບບນີ້ເນາະ. ເສັ້ນຕອກຂອງງາຂ້ອງທີ່ເຮົາສອດລົງມາ ມັນຈະເປັນຄູ່ເນາະ ຄູ່ໃຜຄູ່ມັນ. ເວລາເຮົາມາໄພສອງເສັ້ນນີ້ ເຮົາກໍໄພຄູ່ໃຜຄູ່ມັນ ມັນຈະເປັນຫວ່າງຢູ່ເນາະ ເປັນຫວ່າງຄູ່ໃຜຄູ່ມັນ. ເຮົາກໍມາໄພແບບນີ້ ໄພກ່ຽວກອດ. ເສັ້ນຕອກເສັ້ນທີ່ເຮົາເອົາມາໄພນີ້ເປັນເຊືອກ ຫຼືວ່າເປັນຫວາຍກໍໄດ້ ໄພກ່ຽວຂຶ້ນກ່ຽວລົງ ກອດລຸ່ມກອດເທິງ. ຫຼືຊິວ່າໄພສອງເສັ້ນກໍໄດ້ ໄພແບບນີ້ເນາະ ກ່ຽວກອດເອົາ ກ່ຽວຈາກເທິງລົງລຸ່ມ ກ່ຽວຈາກລຸ່ມຂຶ້ນເທິງ ກ່ຽວແຕ່ລະຄູ່ແຕ່ລະເສັ້ນໄປ ກ່ຽວເອົາແຕ່ລະຄູ່ແຕ່ລະຄູ່ໄປແບບນີ້. ຫຼັງຈາກເຮົາໄພແລ້ວ ເຮົາຕ້ອງໄດ້ດຶງເນາະ ແຕ່ລະໄລຍະທີ່ເຮົາໄພໄປນັ້ນ ເຮົາຕ້ອງໄດ້ດຶງ ດຶງເສັ້ນທີໜຶ່ງ ແລ້ວກໍດຶງເສັ້ນທີສອງ ດຶງເສັ້ນເຊືອກທີ່ເຮົາໄພນັ້ນ. ຫຼັງຈາກໄພໄປແລ້ວ ເຮົາກໍດຶງເສັ້ນທີໜຶ່ງ ເສັ້ນທີສອງ ແລ້ວກໍມືເຮົາຕ້ອງໄດ້ກົດອັນເສັ້ນຕອກຂອງງາຂ້ອງນັ້ນລົງອີກ ເພື່ອໃຫ້ມັນຈ້ອມເຂົ້າພີ່ນ້ອງ ເພື່ອໃຫ້ມັນຈ້ອມເຂົ້າ ໃຫ້ມັນນ້ອຍເຂົ້າ. ເຮົາໄພລອບແລກນີ້ ມັນກໍຍັງບໍ່ທັນໄດ້ນ້ອຍປານໃດ ບໍ່ທັນໄດ້ຈ້ອມປານໃດ. ລອບສອງ ລອບສາມ ມັນຈະຈ້ອມເຂົ້າແບບນີ້ພີ່ນ້ອງ. ເຮົາໄພຈັກສາມສີ່ລອບ ແລ້ວເຮົາກໍຕັດສົ້ນຕອກທີ່ເຫຼືອອອກໃຫ້ມັນພຽງກັນແບບນີ້ ໄດ້ເປັນງາຂ້ອງ ແລ້ວກໍເອົາມາຊຸບໃສ່ ມັນຈະຄັບໜ້ອຍໜຶ່ງພີ່ນ້ອງ. ເຮົາຕ້ອງກົດລົງ ຕ້ອງໃຫ້ມັນຄັບ ຄັບໜ້ອຍໜຶ່ງ ໃຫ້ກົດລົງມັນຈຶ່ງຢູ່ດີ. ງາຂ້ອງແບບນີ້ໝາຍຄວາມວ່າອັດງ່າຍໄຂສະບາຍ. ເຮົາບໍ່ຕ້ອງໄດ້ດຶງເຊືອກກໍໄດ້ ເຮົາຈັບງາດຶງຂຶ້ນເລີຍກໍໄດ້. ອັນນີ້ເຊືອກຜູກໄວ້ເນາະ ກັນຫາຍ. ເຮັດງາຂ້ອງສ່ຳນີ້ສຳເລັດແລ້ວພີ່ນ້ອງ. ອັດງ່າຍໄຂງ່າຍ. ນີ້ແມ່ນວິທີການເຮັດງາຂ້ອງອີກແບບໜຶ່ງ ຖືວ່າເຮັດງ່າຍ ພ້ອມໃຊ້ງານໄດ້ເລີຍພີ່ນ້ອງ. ຜູ້ໃດສົນໃຈກໍຫັດສານເດີພີ່ນ້ອງ. ຢາກສານເປັນກໍຕ້ອງຫັດສານ ຫັດສານເປັນແນ່ນອນ.